ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນປະຈຳວັນອັງຄານ ວັນທີ 18 ສິງຫາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ປະກອບຄຳເຫັນໃສ່ຮ່າງມະຕິປັບປຸງ ແລະ ພັດທະນາບັນດາພາກສ່ວນເສດຖະກິດ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ກະຊວງອຸດສາຫະກຳ ແລະ ການຄ້າ ຈັດກອງປະຊຸມປະກອບຄຳເຫັນໃສ່ຮ່າງມະຕິວ່າດ້ວຍການປັບປຸງ ແລະ ພັດທະນາບັນດາພາກສ່ວນເສດຖະກິດ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ ໃນວັນທີ 12 ສິງຫາທີ່ຜ່ານມາ, ພາຍໃຕ້ການເປັນປະທານຂອງທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີຮອງລັດຖະມົນຕີ, ຄະນະນຳກະຊວງ, ຫົວໜ້າກົມ, ຮອງກົມ, ຕາງໜ້າຈາກພາກສ່ວນກ່ຽວຂ້ອງ ແລະ ວິຊາການເຂົ້າຮ່ວມ ເພື່ອປຶກສາຫາລື, ຄົ້ນຄວ້າ ແລະ ລະດົມຄຳເຫັນຈາກພາກສ່ວນກ່ຽວຂ້ອງ ຕໍ່ຮ່າງມະຕິດັ່ງກ່າວ ເພື່ອໃຫ້ມີເນື້ອໃນຮອບດ້ານ, ຊັດເຈນ, ສອດຄ່ອງກັບສະພາບຕົວຈິງ ແລະ ສາມາດນຳໄປປະຕິບັດໃຫ້ເກີດຜົນເປັນຮູບປະທຳ. ໃນໂອກາດນີ້, ທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ເນັ້ນໃຫ້ທີ່ປະຊຸມສຸມໃສ່ການວິເຄາະສະພາບຕົວຈິງ, ບັນຫາຄົງຄ້າງ, ຂໍ້ຈຳກັດ ແລະ ທ່າແຮງຂອງບັນດາພາກສ່ວນເສດຖະກິດ ເພື່ອສະເໜີແນວທາງ ແລະ ມາດຕະການທີ່ເໝາະສົມ, ພ້ອມທັງເນັ້ນໃຫ້ສົ່ງເສີມການຜະລິດ, ການລົງທຶນ, ການຄ້າ, ການບໍລິການ, ວິສາຫະກິດພາຍໃນ ແລະ ນຳໃຊ້ທຶນຮອນພາຍໃນໃຫ້ເກີດປະໂຫຍດສູງສຸດ. ຜູ້ເຂົ້າຮ່ວມໄດ້ພ້ອມກັນປະກອບຄຳເຫັນ ໂດຍໄດ້ສະເໜີຫຼາຍບັນຫາສຳຄັນ ທາງດ້ານກົນໄກ ແລະ ນະໂຍບາຍ, ການສ້າງສະພາບແວດລ້ອມທາງທຸລະກິດ, ການພັດທະນາທຸລະກິດຂະໜາດນ້ອຍ ແລະ ກາງ, ການຍົກສູງຂີດຄວາມສາມາດໃນການແຂ່ງຂັນ, ການນຳໃຊ້ວິທະຍາສາດ, ເຕັກໂນໂລຊີ ແລະ ການພັດທະນາຊັບພະຍາກອນມະນຸດ. ເຊິ່ງກອງປະຊຸມເຫັນດີເປັນເອກະພາບວ່າ ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຕ້ອງສຸມໃສ່ການສ້າງຖານການຜະລິດພາຍໃນໃຫ້ເຂັ້ມແຂງ, ສ້າງເສດຖະກິດທີ່ມີຄຸນນະພາບ, ຫຼຸດຜ່ອນການເພິ່ງພາຈາກພາຍນອກ ແລະ ເພີ່ມທ່າແຮງການແຂ່ງຂັນ. ພ້ອມກັນນັ້ນ, ຕ້ອງສືບຕໍ່ເປີດກວ້າງ ແລະ ສົ່ງເສີມການເຊື່ອມໂຍງກັບພາກພື້ນ ແລະ ສາກົນ. ປະກາດແລ້ວ, ຕາແສງທ່າເດື່ອ ເປັນຕາແສງທີສີ່ຂອງເມືອງຫາດຊາຍຟອງ ເພື່ອຍົກລະດັບການບໍລິຫານ ແລະ ບໍລິການປະຊາຊົນໃຫ້ເຂົ້າເຖິງຢ່າງສະດວກ. ພິທີປະກາດການສ້າງຕັ້ງຕາແສງທ່າເດື່ອ ເປັນຕາແສງທີສີ່ຂອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 6 ສິງຫາ 2026 ຢູ່ທີ່ສະໂມສອນສຳນັກງານປົກຄອງເມືອງຫາດຊາຍຟອງ ໂດຍການເຂົ້າຮ່ວມຂອງທ່ານ ປະລິນຍາເອກ ໂພໄຊ ໄຊຍະສອນ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ຄຳມູນ ຕຽງທະລາດ ເລຂາຄະນະພັກເມືອງຫາດຊາຍຟອງ, ທ່ານ ບົວໄຊ ລຸນນະວົງສາ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ມີການຈັດຕັ້ງບ້ານພາຍໃນຕາແສງທ່າເດື່ອ ແລະ ພາກສ່ວນຕ່າງໆເຂົ້າຮ່ວມ. ພິທີດັ່ງກ່າວໄດ້ຮັບຟັງການລາຍງານໂດຍລວມກ່ຽວກັບຕາແສງທ່າເດື່ອ ຈາກທ່ານປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ຍົກໃຫ້ເຫັນທາງດ້ານທີ່ຕັ້ງ, ຈຸດພິເສດແຕ່ລະດ້ານ, ຂອບເຂດພື້ນທີ່, ໂຄງປະກອບພົນລະເມືອງ ແລະ ບຸກຄະລາກອນ, ລວມທັງຄວາມພ້ອມດ້ານຕ່າງໆ ເພື່ອກະກຽມສູ່ການປະກາດສ້າງຕັ້ງຕາແສງທ່າເດື່ອຢ່າງເປັນທາງການ, ເຊິ່ງມີສຳນັກງານຕັ້ງຢູ່ບ້ານປ່າຫວາ, ມີເນື້ອທີ່ທັງໝົດ 4,008,283 ເຮັກຕາ. ປະກອບມີ 11 ບ້ານ ຄື ບ້ານດົງໂພສີ, ບ້ານດົງໂພນແຮ່, ທ່ານາແລ້ງ, ທ່າມ່ວງ, ປ່າຫວາ, ທ່າເດື່ອ, ຖິ່ນຕົມ, ຊຽງຄວນ, ຄຳຈະເລີນ, ໜອງແປນເໜືອ ແລະ ບ້ານໜອງແປນໃຕ້, ມີພົນລະເມືອງທັງໝົດ 19,185 ຄົນ, ຍິງ 9,317 ຄົນ, ມີ 328 ໜ່ວຍ, ມີ 4,135 ຄອບຄົວ ແລະ ມີ 4,245 ຫຼັງຄາເຮືອນ. ຕາແສງທ່າເດື່ອ ແມ່ນນອນຢູ່ໃນເຂດເທດສະບານເມືອງ, ເຊິ່ງເປັນເຂດທີ່ຕັ້ງຂອງສຳນັກງານຫ້ອງການອ້ອມຂ້າງພາກລັດ, ເປັນຕາແສງດ້ານໜ້າຂອງເມືອງ ແລະ ນະຄອນຫຼວງວຽງຈັນ, ມີດ່ານເຂົ້າອອກລະຫວ່າງປະເທດ, ດ່ານສາກົນຂົວມິດຕະພາບລາວໄທ 1, ເປັນເຂດເສດຖະກິດພິເສດ, ເຂດໂລຈິສຕິກ, ລະບົບຂົນສົ່ງສິນຄ້າສາກົນ, ທ່າບົກ, ທ່ານາແລ້ງ, ຜ່ານສະຖານີລົດໄຟ ເຊື່ອມຈອດກັບສະຖານີຄຳສະຫວາດ ແລະ ເປັນເຂດການຄ້າ, ການບໍລິການ, ການທ່ອງທ່ຽວທາງດ້ານວັດທະນະທຳ. ໃນພິທີຍັງໄດ້ຜ່ານ ແລະ ມອບມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການສ້າງຕັ້ງອົງຄະນະພັກຮາກຖານຕາແສງ ແລະ ຮັບຮອງເອົາຄະນະບໍລິຫານງານພັກຮາກຖານຕາແສງທ່າເດື່ອ ທີ່ຂຶ້ນກັບອົງຄະນະພັກເມືອງຫາດຊາຍຟອງ ແລະ ຂໍ້ຕົກລົງຂອງຄະນະກຳມະການປົກຄອງນະຄອນຫຼວງວຽງຈັນ ວ່າດ້ວຍການສ້າງຕັ້ງຕາແສງທ່າເດື່ອ, ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງຫາດຊາຍຟອງ ວ່າດ້ວຍການແຕ່ງຕັ້ງຄະນະບໍລິຫານງານພັກຮາກຖານຕາແສງທ່າເດື່ອ ແລະ ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງຫາດຊາຍຟອງ ວ່າດ້ວຍການແຕ່ງຕັ້ງປະທານຄະນະກຳມະການປົກຄອງຕາແສງທ່າເດື່ອ ແລະ ໄດ້ແຕ່ງຕັ້ງທ່ານ ທະນົງສີ ສຸທຳມະວົງ ເປັນປະທານຄະນະກຳມະການປົກຄອງຕາແສງທ່າເດື່ອ, ແຕ່ງຕັ້ງທ່ານພັນໂທ ອຸດົມ ພອນສະຫວັນ ແລະ ທ່ານ ອານົນ ສີສຸພັນ ເປັນຮອງປະທານ. ຈາກນັ້ນພິທີຄະນະປະທານຍັງໄດ້ຮ່ວມເປີດປ້າຍ ແລະ ຫຼັ່ນຄ້ອງເກົ້າບາດ ເພື່ອຢັ້ງຢືນການປະກາດສ້າງຕັ້ງຕາແສງທ່າເດື່ອຢ່າງເປັນທາງການ. ໃນໂອກາດດັ່ງກ່າວ, ທ່ານ ໂພຄຳ ໄຊຍະສອນ ປະທານເຂົ້າຮ່ວມໃນພິທີ ຍັງໄດ້ໂອ້ລົມໂດຍເນັ້ນ ແລະ ໃຫ້ທິດຊີ້ນຳວ່າ ຄະນະກຳມະການປົກຄອງຕາແສງ ແມ່ນຕ້ອງໄດ້ເປັນເຈົ້າການເອົາໃຈໃສ່ ປະຕິບັດພາລະບົດບາດຢ່າງເຂັ້ມແຂງ ເພື່ອຍົກລະດັບການບໍລິຫານຄຸ້ມຄອງລັດຂັ້ນທ້ອງຖິ່ນ ທາງດ້ານການເມືອງ, ການປົກຄອງ, ເສດຖະກິດ, ວັດທະນະທຳສັງຄົມ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອປະຕິບັດເຜີຍແຜ່ແນວທາງນະໂຍບາຍຂອງພັກລັດໄລຍະໃໝ່ ໃຫ້ສອດຄ່ອງກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານຂອງຕາແສງ ແລະ ເສີມຂະຫຍາຍຄວາມສາມັກຄີປະຊາຊົນພາຍໃນບ້ານ, ຂອບເຂດການຄຸ້ມຄອງຂອງຕົນ ເພື່ອນຳໄປສູ່ການພັດທະນາທີ່ມີຄວາມຮຽກຮ້ອງຕ້ອງການ ແລະ ຫັນແນວທາງໃຫ້ປະຊາຊົນເຂົ້າຫາການບໍລິການຂອງຕາແສງຢ່າງມີຄວາມສະດວກ, ວ່ອງໄວ ແລະ ຖືກທິດ. ແນະນຳຂັ້ນເລີ່ມຕົ້ນການຄົ້ນຄວ້າການຮຽນຮ່ວມສຳລັບຄົນພິການ ນຳໃຊ້ຊຸດອຸປະກອນຊ່ວຍເຫຼືອຄູ ໂມດູນທີ 14. ກະຊວງສຶກສາທິການ ແລະ ກິລາ ໂດຍການສະໜັບສະໜູນຈາກລັດຖະບານອົດສະຕາລີ ໂດຍຜ່ານແຜນງານບີຄົວ ຈັດກອງປະຊຸມແນະນຳຂັ້ນເລີ່ມຕົ້ນ ເພື່ອນຳສະເໜີການສຶກສາຄົ້ນຄວ້າກ່ຽວກັບການຮຽນຮ່ວມສຳລັບຄົນພິການ ໂດຍການນຳໃຊ້ຊຸດອຸປະກອນຊ່ວຍເຫຼືອຄູ ໂມດູນທີ 14 ການຊ່ວຍເຫຼືອເດັກທີ່ມີຄວາມຫຍຸ້ງຍາກໃນການຮຽນ ແລະ ວິດີໂອສຳລັບການພັດທະນາຄູ ຕອນທີ 29 ໃນວັນທີ 17 ສິງຫາ 2026 ໂດຍການເປັນປະທານຂອງທ່ານ ລຳພູນ ຫຼວງໄຊ ຫົວໜ້າກົມພັດທະນາຄູ ແລະ ການບໍລິຫານການສຶກສາ ແລະ ທ່ານນາງ ເຮເບັກກາ ແມັກຮິວ ຫົວໜ້າແຜນງານບີຄົວ. ມີຜູ້ຕາງໜ້າຈາກກົມພັດທະນາຄູ ແລະ ການບໍລິຫານການສຶກສາ, ກົມສາມັນສຶກສາ, ວິທະຍາໄລຄູເປົ້າໝາຍສາມແຫ່ງຄື ຫຼວງນ້ຳທາ, ຄັງໄຄ ແລະ ສະຫວັນນະເຂດ, ຜູ້ຊ່ຽວຊານວຽກງານສຶກສາ ແລະ ອົງການຈັດຕັ້ງຄົນພິການເຂົ້າຮ່ວມ, ພ້ອມທັງໄດ້ປະກອບຄຳເຫັນຕໍ່ວິທີການສຶກສາຄົ້ນຄວ້າ, ການປຶກສາຫາລືກ່ຽວກັບເຄື່ອງມື, ໄລຍະເວລາ ແລະ ເພື່ອຕົກລົງເປັນເອກະພາບກັນກ່ຽວກັບພາລະບົດບາດ ແລະ ໜ້າທີ່ຂອງທຸກພາກສ່ວນທີ່ກ່ຽວຂ້ອງ ກ່ອນທີ່ຈະເລີ່ມຕົ້ນການຈັດຕັ້ງປະຕິບັດ. ການສຶກສາຄົ້ນຄວ້າດັ່ງກ່າວ ຈະໄດ້ດຳເນີນກໍລະນີສຶກສາຂະໜາດນ້ອຍ ຢູ່ໂຮງຮຽນປະຖົມໃນເມືອງຄູນ ແຂວງຊຽງຂວາງ, ຕະຫຼອດສົກຮຽນ 2026 ຫາ 2027 ຈະມີນັກຮຽນທີ່ມີຄວາມພິການ 18 ຄົນເຂົ້າຮ່ວມ, ພ້ອມດ້ວຍຄູໃນໂຮງຮຽນ ແລະ ຊຸມຊົນຂອງໂຮງຮຽນ ເພື່ອຄົ້ນຫາບັນດາຫຼັກຖານການດຳເນີນງານກ່ຽວກັບວິທີການທີ່ເຮັດໄດ້ດີຈາກຊຸດອຸປະກອນຊ່ວຍເຫຼືອຄູໂມດຸນທີ 14 ໃນສະພາບແວດລ້ອມຫ້ອງຮຽນຕົວຈິງ ແລະ ສິ່ງທີ່ຊ່ວຍຄູໃຫ້ນຳໃຊ້ໄດ້ຢ່າງຕໍ່ເນື່ອງ. ທ່ານ ລຳພູນ ຫຼວງໄຊ ໄດ້ກ່າວວ່າ ການສຶກສາຄົ້ນຄວ້ານີ້ເປັນບາດກ້າວທີ່ສຳຄັນໃນການປັບປ່ຽນເຄື່ອງມືເພື່ອການສຶກສາຮຽນຮ່ວມອັນໃໝ່ ໃຫ້ກາຍເປັນການສະໜັບສະໜູນການຮຽນໃນຫ້ອງຮຽນແບບປະຕິບັດໄດ້ຈິງສຳລັບຄູ. ຊຸດອຸປະກອນຊ່ວຍເຫຼືອຄູ TSP-14 ແລະ ວິດີໂອພັດທະນາຄູຕອນທີ 29 ໄດ້ພັດທະນາສຳເລັດແລ້ວ ແລະ ພ້ອມທີ່ຈະທົດລອງໃນຫ້ອງຮຽນ, ໂດຍການຮວບຮວມເອົາທັງສອງເຄື່ອງມືນີ້ ຈະຊ່ວຍໃຫ້ຄູຮັບຮູ້ໄດ້ດີຂຶ້ນ ເມື່ອເດັກອາດຈະມີຄວາມພິການ ແລະ ວິທີການປະຕິບັດທີ່ງ່າຍ ແລະ ໃຊ້ໄດ້ຈິງ ເພື່ອຊ່ວຍເຫຼືອນັກຮຽນໃນການຮຽນຮູ້ໃນຫ້ອງຮຽນ. ການສຶກສາຄົ້ນຄວ້ານີ້ຈະໄດ້ດຳເນີນຢູ່ແຂວງຊຽງຂວາງ, ຄາດວ່າຈະຊ່ວຍໃຫ້ຮຽນຮູ້ເຖິງວິທີການໃດໃນເຄື່ອງມືສາມາດປະຕິບັດຕົວຈິງໄດ້ໃນຫ້ອງຮຽນ ແລະ ວິທີທີ່ໃດທີ່ຈະຕ້ອງໄດ້ປັບປຸງໃໝ່ ເພື່ອຊ່ວຍໃຫ້ນັກຮຽນທຸກຄົນສາມາດຮຽນຮູ້ໄດ້. ທ່ານນາງ ເຮເບັກກາ ແມັກຮິວ ໄດ້ກ່າວວ່າ ເມື່ອເດັກພິການໄດ້ຮັບໂອກາດໃນການຮຽນຮູ້ ເຊັ່ນ ການອ່ານ, ການຂຽນ ແລະ ສ້າງທັກສະພື້ນຖານທີ່ເຂັ້ມແຂງ, ເຂົາເຈົ້າຈະໄດ້ຮຽນຮູ້ທັກສະທີ່ຈຳເປັນສຳລັບອະນາຄົດ. ທັກສະເຫຼົ່ານັ້ນຈະຊ່ວຍໃຫ້ເຂົາເຈົ້າຊອກຫາວຽກເຮັດງານທຳໄດ້ໃນອະນາຄົດ, ສາມາດປະກອບສ່ວນແກ່ຄອບຄົວ ແລະ ຊຸມຊົນຂອງຕົນ, ພ້ອມທັງເຕີບໃຫຍ່ເປັນສະມາຊິກສັງຄົມທີ່ມີຄວາມຫ້າວຫັນ. ລັດຖະບານອົດສະຕາລີມີຄວາມພູມໃຈທີ່ໄດ້ສະໜັບສະໜູນກະຊວງສຶກສາທິການ ແລະ ກິລາ ໃນການສົ່ງເສີມການສຶກສາຮຽນຮ່ວມທີ່ສາມາດປະຕິບັດໄດ້ຈິງຫຼາຍຂຶ້ນສຳລັບຄູ ແລະ ມີປະສິດທິພາບຫຼາຍຂຶ້ນສຳລັບນັກຮຽນທຸກຄົນ. ການສຶກສາຄົ້ນຄວ້ານີ້ຈະໃຊ້ຮູບແບບການຮຽນຮູ້ແບບປະສົມປະສານ ແລະ ອີງໃສ່ກໍລະນີສຶກສາລວມມີການສັງເກດການສອນໃນຫ້ອງຮຽນຄູຕື່ມ, ແບບຟອມ, ແຜນການຮຽນຮູ້, ຂໍ້ມູນການຕິດຕາມປະເມີນຜົນ, ການສຳພາດ ແລະ ການສົນທະນາກຸ່ມ ທີ່ເນັ້ນເຖິງວິທີເພື່ອຊ່ວຍໃຫ້ເຂົາເຈົ້າ ວິທີທີ່ຄູນຳໃຊ້ເຄື່ອງມືໃນການຈັດຕັ້ງປະຕິບັດການສຶກສາຄົ້ນຄວ້ານີ້ ຍັງຈະສຶກສາເຖິງການມີສ່ວນຮ່ວມຂອງພໍ່ແມ່, ການໄດ້ຮັບຄຳແນະນຳ ແລະ ການສະໜັບສະໜູນທີ່ມີຢູ່ຜ່ານລະບົບຂອງໂຮງຮຽນ ແລະ ຂັ້ນເມືອງ. ຕະຫຼອດສົກຮຽນການສຶກສາຄົ້ນຄວ້າ, ການທົດລອງນຳໃຊ້ເຄື່ອງມືມື້ນີ້ ຈະມີການສະທ້ອນຄືນ ແລະ ດັດປັບຫຼາຍຄັ້ງ ເພື່ອໃຫ້ສິ່ງທີ່ໄດ້ຮຽນຮູ້ໃນຕອນຕົ້ນ ສາມາດນຳໃຊ້ເພື່ອປັບປຸງການຈັດຕັ້ງປະຕິບັດ ໃນຂະນະທີ່ໜ້າວຽກຍັງດຳເນີນໄປປົກກະຕິ. ວິທີການແບບປະຕິບັດຊ້ຳຄືນນີ້ ຈະຊ່ວຍໃຫ້ກະຊວງສຶກສາທິການ ແລະ ກິລາ ແລະ ແຜນງານບີຄົວ ໄດ້ຮຽນຮູ້ວ່າເຄື່ອງມືເຫຼົ່ານີ້ມີປະໂຫຍດ ຫຼື ບໍ່ເທົ່ານັ້ນ, ແຕ່ຍັງຕ້ອງມີເງື່ອນໄຂໃດອີກແດ່ ເພື່ອໃຫ້ເຄື່ອງມືເຫຼົ່ານີ້ໄດ້ນຳໃຊ້ຢ່າງມີປະສິດທິພາບ ແລະ ຍືນຍົງ. ການສຶກສາຄົ້ນຄວ້າຍັງຈະຊ່ວຍລະບຸເຖິງອຸປະສັກຕໍ່ການຮຽນຮູ້ທີ່ສາມາດແກ້ໄຂໄດ້ ໂດຍຜ່ານການປັບປຸງການສອນໃນຫ້ອງຮຽນ ແລະ ການອຳນວຍຄວາມສະດວກທີ່ເໝາະສົມ ແລະ ອຸປະກອນໃດທີ່ຕ້ອງການໃຫ້ການຊ່ວຍເຫຼືອທີ່ກວ້າງຂວາງຂຶ້ນ ເຊັ່ນ ການນຳໃຊ້ວິທີການຊ່ວຍເຫຼືອທີ່ທັນສະໄໝ, ການຟື້ນຟູສຸຂະພາບ ຫຼື ການບໍລິການອື່ນໆ. ອົງການກາແດງແຫ່ງຊາດລາວ, ອົງການກາແດງສິງກະໂປ ຮ່ວມມືຫ້າຂົງເຂດວຽກງານມະນຸດສະທຳ. ໃນລະຫວ່າງວັນທີ 11 ຫາວັນທີ 16 ສິງຫາ 2026, ທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະ ໄດ້ເດີນທາງເຂົ້າຮ່ວມກອງປະຊຸມວຽກງານມະນຸດສະທຳຂອງສິງກະໂປຄັ້ງທີ 11 ທີ່ປະເທດສິງກະໂປ ເພື່ອພົບປະແລກປ່ຽນ ແລະ ປຶກສາຫາລືກ່ຽວກັບບັນຫາວຽກງານມະນຸດສະທຳ ທັງພາຍໃນພາກພື້ນ ແລະ ສາກົນ ທີ່ນັບມື້ມີຄວາມຊັບຊ້ອນຂຶ້ນເລື້ອຍໆ. ໃນໂອກາດເຄື່ອນໄຫວວຽກງານຢູ່ຕ່າງປະເທດຄັ້ງນີ້, ທ່ານປະທານອົງການກາແດງແຫ່ງຊາດລາວ ຍັງໄດ້ເຂົ້າຮ່ວມລົງນາມບົດບັນທຶກຄວາມເຂົ້າໃຈ MOU ຮ່ວມກັບອົງການກາແດງສິງກະໂປ ເພື່ອກຳນົດຂອບການຮ່ວມມືໃນຫ້າວຽກງານຄື ການສົ່ງເສີມສຸຂະພາບຊຸມຊົນ, ການປຸກລະດົມຂົນຂວາຍບໍລິຈາກເລືອດ, ການກະກຽມຄວາມພ້ອມຮັບມືໄພພິບັດ, ຊ່ວຍເຫຼືອບັນເທົາທຸກ, ການພັດທະນາອາສາສະໝັກໄວໜຸ່ມກາແດງ ແລະ ການພັດທະນາອົງການກາແດງ, ລວມງົບປະມານຊ່ວຍເຫຼືອທັງໝົດ 300,000 ໂດລາສິງກະໂປ, ໄລຍະຈັດຕັ້ງປະຕິບັດ 3 ປີ, ປີ 2026 ຫາປີ 2029 ໂດຍແມ່ນອົງການກາແດງແຫ່ງຊາດລາວເປັນຜູ້ຈັດຕັ້ງປະຕິບັດໂດຍກົງ. ການຮ່ວມມືດັ່ງກ່າວ ເປັນການຍົກລະດັບການພົວພັນຮ່ວມມືສອງຝ່າຍ, ແນໃສ່ຍາດແຍ່ງທຶນເຕັກນິກວິຊາການ ແລະ ຍົກລະດັບຄວາມສາມາດຂອງບຸກຄະລາກອນກາແດງລາວ ໃຫ້ສາມາດຊ່ວຍເຫຼືອສັງຄົມໄດ້ຢ່າງມີປະສິດທິພາບສູງຂຶ້ນເລື້ອຍໆ. ປະກາດການຈັດຕັ້ງຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງສີສັດຕະນາກ. ພິທີໄດ້ຈັດຂຶ້ນໃນວັນທີ 17 ສິງຫາ 2026 ຢູ່ທີ່ຫ້ອງວ່າການປົກຄອງເມືອງສີສັດຕະນາກ ໂດຍການເຂົ້າຮ່ວມຂອງທ່ານ ທະນົງໄຊ ຄຸດໄພທູນ ກຳມະການປະຈຳພັກ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີທ່ານ ອະໂນໄທ ຈັນທະລາສີ ເລຂາຄະນະບໍລິຫານງານພັກເມືອງສີສັດຕະນາກ, ມີປະທານຄະນະກຳມະການປົກຄອງເມືອງ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານໄລຍະຜ່ານມາ ແລະ ການກ່າວລາໜ້າທີ່ຈາກທ່ານ ພອນສິນ ສາວະດີ ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ປະຈຳເຂດເລືອກຕັ້ງເມືອງສີສັດຕະນາກ. ຈາກນັ້ນກໍຮັບຟັງການຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ວ່າດ້ວຍການອະນຸມັດໃຫ້ພະນັກງານຮັບອຸດໜູນບຳນານ ຜ່ານມະຕິຂອງຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ວ່າດ້ວຍການຮັບຮອງເອົາການເຂົ້າຮັບອຸດໜູນບຳນານຂອງຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ປະຈຳເຂດເລືອກຕັ້ງທີ 4 ເມືອງສີສັດຕະນາກ, ເຊິ່ງເຫັນດີໃຫ້ທ່ານ ພອນສິນ ສາວະດີ ເຂົ້າຮັບອຸດໜູນບຳນານຕາມລະບຽບການ. ກອງປະຊຸມໄດ້ຜ່ານມະຕິຂອງຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ວ່າດ້ວຍການແຕ່ງຕັ້ງທ່ານ ອະໂນໄທ ຈັນທະລາສີ ເປັນຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 4 ເມືອງສີສັດຕະນາກ, ແຕ່ງຕັ້ງທ່ານ ບຸນທະວີ ສີແສນດີ ເປັນຮອງຫົວໜ້າ, ພ້ອມທັງແຕ່ງຕັ້ງຫົວໜ້າຫ້ອງການບຸກຄະລາກອນ ແລະ ການສ້າງຕັ້ງຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 4 ເມືອງສີສັດຕະນາກ. ໃນຕອນທ້າຍ, ພິທີຍັງໄດ້ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 4 ເມືອງສີສັດຕະນາກ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ຮັບຟັງການໂອ້ລົມຂອງທ່ານ ທະນົງໄຊ ຄຸດໄພທູນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ເພື່ອເປັນທິດຊີ້ນຳແກ່ຄະນະສະມາຊິກສະພາປະຊາຊົນເຂດເລືອກຕັ້ງເມືອງສີສັດຕະນາກ ໄດ້ນຳໄປຈັດຕັ້ງປະຕິບັດ ແລະ ຜັນຂະຫຍາຍເຂົ້າໃນວຽກງານຂອງຕົນໃຫ້ມີປະສິດທິພາບ ແລະ ປະສິດທິຜົນຂຶ້ນເປັນກ້າວໆ. ພ້ອມດຽວກັນນັ້ນ, ກໍຍັງໄດ້ມີພິທີເປີດປ້າຍຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງດັ່ງກ່າວຕື່ມອີກ. ເມືອງໄຊເສດຖາເປີດຕາແສງດຸງພັດທະນາຢ່າງເປັນທາງການ. ພິທີປະກາດສ້າງຕັ້ງຕາແສງດຸງພັດທະນາເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນຕອນບ່າຍ ວັນທີ 14 ສິງຫາ 2026 ທີ່ຜ່ານມາ ຢູ່ທີ່ສຳນັກງານຕາແສງດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີທ່ານ ພົງສະຫວັນ ສິລິພັນ ກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານນາງ ບົວວອນ ສຸກລາແສງ ເລຂາພັກເມືອງໄຊເສດຖາ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ກຸມພະວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ຂຶ້ນລາຍງານການກະກຽມເປີດຕາແສງດຸງພັດທະນາ, ຊຶ່ງເປັນຕາແສງໜຶ່ງທີ່ຂຶ້ນກັບເມືອງໄຊເສດຖາ, ຕັ້ງຢູ່ເຂດຊານເມືອງ, ປະກອບມີ 11 ບ້ານ ຄື ບ້ານດຸງ, ນາບຽນ, ໂພນທອງ, ໂຊກໃຫຍ່, ໂຊກນ້ອຍ, ໄຫຄຳ, ນາສ້າງໄພ, ຄາມງອຍ, ນາໄຫ, ນາໂນ ແລະ ຈອມສີ, ມີພົນລະເມືອງ 24,873 ຄົນ, ມີ 463 ໜ່ວຍ, ມີ 5,534 ຄອບຄົວ ແລະ ມີ 5,440 ຫຼັງຄາ. ຜ່ານການກະກຽມຄວາມພ້ອມ ແມ່ນມີຜົນສຳເລັດຕາມລະດັບຄາດໝາຍ ເປັນຕົ້ນ ວຽກງານການບໍລິຫານ ໄດ້ມີການຈັດວາງບຸກຄະລາກອນທີ່ຮຽນຈົບວິຊາຊີບກົດໝາຍ ແລະ ໄອທີ ເພື່ອກຽມຄວາມພ້ອມຮັບໃຊ້ປະຊາຊົນດ້ວຍການບໍລິການແບບທັນສະໄໝ, ເຊິ່ງຈະໄດ້ນຳໃຊ້ລະບົບດິຈິຕອນເຂົ້າມາຊ່ວຍໃນການບໍລິຫານງານລະບົບປະຕູດຽວ, ພ້ອມໃຫ້ບໍລິການເອກະສານ 55 ລາຍການ, ຄ່າທຳນຽມ, ຊັບສິນ ແລະ ອາກອນ ຜ່ານລະບົບເອເລັກໂຕນິກຢ່າງໂປ່ງໃສ. ວຽກໂຄງລ່າງສຳເລັດການປັບປຸງ, ສ້ອມແປງສະຖານທີ່ຮອງຮັບບ່ອນເຮັດວຽກ, ປ່ອງບໍລິການປະຕູດຽວ, ເຊິ່ງໄດ້ກຳນົດເອົາຫ້ອງການ ປກສ ກຸ່ມ ເປັນສະຖານທີ່ຕັ້ງຂອງສຳນັກງານຕາແສງດຸງພັດທະນາ ຢູ່ຕິດກັບຫ້ອງການບ້ານດຸງ, ໂດຍໄດ້ມີການປັບປຸງອາຄານ, ປັບປຸງເດີ່ນ, ກໍ່ສ້າງຫ້ອງນ້ຳ, ຮົ້ວກຳແພງ ແລະ ຊື້ອຸປະກອນຮັບໃຊ້, ພ້ອມໄດ້ຕິດຕັ້ງລະບົບເຄືອຂ່າຍອິນເຕີເນັດຄວາມໄວສູງ ເພື່ອຮັບປະກັນການບໍລິການທີ່ວ່ອງໄວ. ການສ້າງຕັ້ງຕາແສງດຸງພັດທະນາໃນຄັ້ງນີ້ ບໍ່ພຽງແຕ່ເປັນການຈັດຕັ້ງປະຕິບັດຕາມລະບຽບການເທົ່ານັ້ນ, ແຕ່ຍັງເປັນການຍົກລະດັບການບໍລິຫານລັດໃຫ້ໃກ້ຊິດກັບປະຊາຊົນ, ເພີ່ມປະສິດທິພາບໃນການພັດທະນາເສດຖະກິດສັງຄົມໃຫ້ກ້າວໄປສູ່ຄວາມທັນສະໄໝ ແລະ ຍືນຍົງ. ພິທີຄັ້ງນີ້ໄດ້ມອບມະຕິຕົກລົງໃຫ້ແກ່ອົງການປົກຄອງເມືອງໄຊເສດຖາ, ມອບໃຫ້ຄະນະບໍລິຫານງານຕາແສງ ແລະ ໄດ້ມອບໃບຍ້ອງຍໍໃຫ້ອົງການປົກຄອງບ້ານ ແລະ ຜູ້ໃຫ້ການສະໜັບສະໜູນ. ຈາກນັ້ນກໍໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກທ່ານ ອາດສະພັງທອງ ສີພັນດອນ ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ. ພ້ອມນີ້ຍັງໄດ້ມອບເງິນ 200 ລ້ານກີບ ໃຫ້ອົງການປົກຄອງບ້ານດຸງ ເພື່ອນຳໄປພັດທະນາປັບປຸງອາຄານ, ສະຖານທີ່, ຫ້ອງການບ້ານ ແລະ ໝູນໃຊ້ເຂົ້າໃນວຽກງານ. ຕອນທ້າຍພິທີ, ການນຳນະຄອນຫຼວງ ແລະ ເມືອງ ກໍໄດ້ຮ່ວມກັນເປີດປ້າຍ ແລະ ພ້ອມທັງ ລັ່ນຄ້ອງ 9 ບາດ ເພື່ອເປັນສິລິມຸງຄຸນໃນງານ ແລະ ຢ້ຽມຊົມສະຖານທີ່ເຮັດວຽກຂອງຕາແສງດຸງພັດທະນາຕື່ມອີກ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ສາທາລະນະລັດປະຊາຊົນຈີນ, ໄທ ຮ່ວມກັນມ້າງຄະດີສໍ້ໂກງ. ກະຊວງປ້ອງກັນຄວາມສະຫງົບຈີນ ແລະ ສຳນັກງານຕຳຫຼວດແຫ່ງຊາດໄທ ໄດ້ປະສານງານກັນຢ່າງໃກ້ຊິດ ເພື່ອຮ່ວມກັນປາບປາມຄະດີສໍ້ໂກງບັດສິນເຊື່ອ ຫຼື ບັດເຄຣດິດຂ້າມຊາດຄັ້ງໃຫຍ່ ທີ່ແນໃສ່ປະຊາຊົນຈີນ ໄດ້ມ້າງແຫຼ່ງລີ້ຊ່ອນຂອງອາຊະຍາກອນຫຼາຍແຫ່ງ, ສາມາດຈັບຕົວຜູ້ຕ້ອງຫາຊາວໄທຫ້າຄົນ ແລະ ຊາວຈີນສີ່ຄົນ, ເຊິ່ງເປັນການປະສົບຜົນສຳເລັດຢ່າງໃຫຍ່ຫຼວງ. ເຈົ້າໜ້າທີ່ກະຊວງປ້ອງກັນຄວາມສະຫງົບຈີນໄດ້ກ່າວວ່າ, ການມ້າງຄະດີຄັ້ງນີ້ແມ່ນເປັນການຮ່ວມກັນປະຕິບັດງານຄັ້ງທຳອິດ ລະຫວ່າງເຈົ້າໜ້າທີ່ຕຳຫຼວດຈີນ ແລະ ໄທ ໃນຂົງເຂດຕ້ານອາຊະຍາກຳທາງດ້ານເສດຖະກິດ, ເຊິ່ງສາມາດສະກັດກັ້ນການກະທຳຜິດທາງດ້ານເສດຖະກິດຂ້າມຊາດຢ່າງບັງເກີດຜົນ. ໃນອະນາຄົດສອງຝ່າຍຈະຄົ້ນຄວ້າ ແລະ ສ້າງຕັ້ງກົນໄກປະສານງານ ປາບປາມອາຊະຍາກຳທາງດ້ານເສດຖະກິດຂ້າມຊາດຢ່າງເປັນປົກກະຕິ ແລະ ລົງເລິກການຮ່ວມມືດ້ານການບັງຄັບໃຊ້ກົດໝາຍຢ່າງຕໍ່ເນື່ອງ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 18 ສິງຫາ 2026. ຮ່ອງຄວາມກົດດັນອາກາດຕ່ຳຍັງສືບຕໍ່ພາດຜ່ານຢູ່ເຂດພາກເໜືອລົງຫາພາກກາງຂອງປະເທດລາວ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ ຍັງມີກຳລັງແຮງປານກາງ ພັດປົກຄຸມເປັນສ່ວນໃຫຍ່, ເຊິ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຈະມີຝົນຕົກໜັກ ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນແຂວງພາກກາງລົງຫາພາກໃຕ້ຕື່ມອີກ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິ, ລະມັດລະວັງຕໍ່ສະພາບຝົນຕົກປານກາງຫາຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ, ຖ້ວມຍິ່ງ, ດິນເຈື່ອນ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ອຸນຫະພູມ 19 ຫາ 26 ອົງສາ, ມີຝົນຕົກເປັນບາງບໍລິເວນກວ້າງ, ເນື້ອທີ່ການປົກຫຸ້ມຂອງຝົນກວມ 60 ສ່ວນຮ້ອຍ. ແຂວງຫົວພັນ, ອຸນຫະພູມ 22 ຫາ 30 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍ. ແຂວງຊຽງຂວາງ, ອຸນຫະພູມ 22 ຫາ 28 ອົງສາ, ມີຝົນຕົກເປັນບາງບໍລິເວນກວ້າງ, ເນື້ອທີ່ການປົກຫຸ້ມຂອງຝົນກວມ 60 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມ 24 ຫາ 30 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 65 ສ່ວນຮ້ອຍ. ແຂວງບໍ່ແກ້ວ, ອຸນຫະພູມ 25 ຫາ 31 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຫຸ້ມຂອງຝົນກວມ 65 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມ 23 ຫາ 30 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຫຸ້ມຂອງຝົນກວມ 65 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມ 25 ຫາ 31 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຫຸ້ມຂອງຝົນກວມ 65 ສ່ວນຮ້ອຍ. ແຂວງໄຊຍະບູລີ, ອຸນຫະພູມ 25 ຫາ 32 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຫຸ້ມຂອງຝົນກວມ 65 ສ່ວນຮ້ອຍ. ນະຄອນຫຼວງວຽງຈັນ, ອຸນຫະພູມ 26 ຫາ 34 ອົງສາ, ມີເຝື້ອປົກຫຸ້ມໜາແໜ້ນ. ພາກກາງ, ແຂວງໄຊສົມບູນ, ອຸນຫະພູມ 21 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 60 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມ 25 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 60 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມ 24 ຫາ 31 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍ. ແຂວງຄຳມ່ວນ, ອຸນຫະພູມ 24 ຫາ 32 ອົງສາ, ມີຝົນຕົກລະດັບປານກາງ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍ. ແຂວງສະຫວັນນະເຂດ, ອຸນຫະພູມ 26 ຫາ 32 ອົງສາ, ຝົນຕົກໃນລະດັບປານກາງ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍ. ພາກໃຕ້, ແຂວງຈຳປາສັກ, ອຸນຫະພູມ 26 ຫາ 30 ອົງສາ, ຝົນຕົກໃນລະດັບປານກາງ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມ 23 ຫາ 30 ອົງສາ, ມີຝົນຕົກໃນລະດັບປານກາງ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມ 20 ຫາ 31 ອົງສາ, ມີຝົນຕົກໃນລະດັບປານກາງ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍ. ແຂວງອັດຕະປື, ອຸນຫະພູມ 25 ຫາ 32 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 65 ສ່ວນຮ້ອຍ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງອ່ານ. ສະບາຍດີ.